ຍາດຕິພີ່ນ້ອງ ເປັນຫຍັງຈຶ່ງພາກັນມາໝ່ອງນີ້ ບ່ອນອື່ນມີຖົມເທໄປ ເປັນຫຍັງຈຶ່ງບໍ່ພາກັນໄປ? ໂອ້ ກ່ອນຊິມາບ່ອນນີ້ນັ້ນ ກໍໄດ້ຍິນຂ່າວວ່າຢູ່ບ່ອນນີ້ ພະເຈົ້າເພິ່ນໄດ້ກໍ່ແຜ່ນດິນ, ພະຍາອິນເພິ່ນກໍ່ແມ່ນ້ຳ, ເພິ່ນໄດ້ໃຫ້ນາງນາກນ້ອຍເມຂະລາຕົກແຕ່ງໄວ້. ພະແກ່ນໄທ້ບອກມາວ່າ ຢູ່ບ່ອນນີ້ເປັນບ່ອນຢູ່ຊຸ່ມກິນເຢັນ, ບ່ອນຄ້ຳບ່ອນຄູນ, ບ່ອນໝັ້ນບ່ອນຍືນ, ບ່ອນຮັ່ງບ່ອນມີຊັ້ນດອກວ່າ. ໂອ້ ຂ້າວ່າພວກຍາດຕິພີ່ນ້ອງຊິມາຄ້ຳມາຄູນອີ່ຫຼີ ພວກເຈົ້າໄດ້ອີ່ຫຍັງມານຳແດ່? ໂອ້ ໄດ້ມາຫຼາຍຢ່າງຢູ່, ຄ້ອງເກົ້າກຳ ຄຳ 90,000 ກໍໄດ້ມາ, ແຫລູກທອງ ມອງລູກກົວກໍໄດ້ມາ, ກຸບສ່ອງຟ້າ ຜ້າສ່ອງດາວກໍໄດ້ມາ, ໃບພາຍມາຕ້ອນຊ້າງ ປາຍ່າງມາຕ້ອນແມວກໍໄດ້ມາ, ເຄື່ອງປູກຂອງຝັງ ຊ້າງມ້າງົວຄວາຍກໍໄດ້ມາ. ນອກຈາກນັ້ນກໍຍັງມີຂ້ອຍຍິງຂ້ອຍຊາຍກໍໄດ້ມາ. ນອກຈາກນັ້ນກໍຍັງມີທັງເງິນກີບ ເງິນບາດ ເງິນຢູໂຣ ລົດວີໂກ້ ປາໂດ ເທັກຊັສ ແລນໂລເວີ ແລນໂຄເຊີ ໂປເຊ ມາເຊເດສເບັນ ກໍໄດ້ມາເບິດທຸກອັນທຸກແນວ. ພ້ອມສ້າງພ້ອມສາ ພ້ອມຄ້ຳພ້ອມຄູນ ພ້ອມຮັ່ງພ້ອມມີ ໃສ່ເຮືອນໃສ່ຊານແຖວນີ້ນີ້ແລ້ວ. ໂອ້ ຂ້າພວກເຈົ້າໄດ້ມາເບິດຄືແນວນັ້ນ ພວກເຈົ້າຮູ້ຊື່ເຮືອນຫຼັງນີ້ດີຫຼືບໍ່? ໂອ້ ຮູ້ດີໂພດ ຖາມມາເບິ່ງດູ. ຂ້າຮູ້ດີ ໃຫ້ເລົ່າລະອຽດໃຫ້ຟັງເບິ່ງດູ. ໂອ້ ຕາມທີ່ພວກຜູ້ຂ້າທັງຫຼາຍນີ້ໄດ້ພາກັນສືບຮູ້ມາວ່າ ເສົາເຮືອນຫຼັງນີ້ຊື່ວ່າທ້າວບຸນໝັ້ນ, ບັນໄດເຮືອນຫຼັງນີ້ຊື່ວ່າທ້າວບຸນຄົງ, ຄາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ຝາເຊັນຊື່ວ່າທ້າວຕັດຊື່, ດັ້ງສະຍົວຄືຊື່ວ່າທ້າວຄຳແຂງ, ເຄື່ອງສະແໜມຊື່ວ່າທ້າວອໍລະໄມ, ອົກໄກ່ຊື່ວ່າທ້າວບຸນໂຮມ, ປ້ານລົມຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ. ເຮືອນຫຼັງນີ້ຍົກຂຶ້ນແລ້ວຈັ່ງແມ່ນງາມອ່ອງຕອງ ຄືຊິແມ່ນທ້າວບຸນໝັ້ນຂວັນຍືນແມ່ນບໍ່? ນອນກາງຄືນກໍຄືຊິນອນຫຼັບຝັນດີມີແຕ່ໂຊກ, ນອນກາງເວັນເຄາະກໍຄືຊິບໍ່ເຫັນ, ເວນກໍຄືຊິບໍ່ມາໃກ້. ເຮືອນຫຼັງນີ້ພວກຜູ້ຂ້າພາກັນມາຂຶ້ນຢູ່ແລ້ວ ຄືຊິມີແຕ່ໄດ້ກັບໄດ້, ຄືຊິມີແຕ່ດີກັບດີ. ນີ້ບໍ ເພິ່ນວ່າເຮືອນອິນພົມຕົກແຕ່ງ, ເຮືອນພະຍາແຖນແບ່ງປັນໄວ້ໃຫ້ເປັນມູນ. ພວກຜູ້ຂ້າພາກັນມາຂຶ້ນຢູ່ແລ້ວ ກໍຄືຊິຄ້ຳຄູນມູນມັ່ງ, ງົວຄວາຍກໍຄືຊິອັ່ງເຕັມຕູບ, ເຂົ້າປູກກໍຄືຊິພູນເຕັມເລົ້າ, ລ້ຽງລູກເຕົ້າກໍຄືຊິຢູ່ຊຸ່ມຢູ່ເຢັນ. ເຮືອນຫຼັງນີ້ພວກຜູ້ຂ້າພາກັນມາຂຶ້ນຢູ່ແລ້ວ ກໍຄືຊິມີແຕ່ໄດ້ກັບໄດ້, ຄືຊິມີແຕ່ດີກັບດີ. ນີ້ບໍ ເພິ່ນວ່າເຮືອນເສດຖີມູນມັ່ງ ເງິນຄຳເກົ້າກະບຸງ, ເຮືອນຢູ່ຊຸ່ມກິນເຢັນ, ເປັນພໍ່ຊິນຂອງພວກຜູ້ຂ້າແລ້ວບໍ່ນໍ? ວາດສະໜານຳສົ່ງພວກຜູ້ຂ້າແລ້ວບໍ່ນໍ? ເຈົ້າຕ້ອງລອງທອງຄຳອັນລ້ຳຄ່າເອີຍ, ບຸນຫຼາຍຈັ່ງຄ່ອຍພໍ້, ບຸນໜ້ອຍແມ່ນບໍ່ເຫັນເຈົ້າແລ້ວ ຜູ້ຄ້ຳຜູ້ຄູນເອີຍ. ໂອ້ ອັນໄດ້ຍາດຕິພີ່ນ້ອງໄດ້ເລົ່າລະອຽດໃຫ້ຟັງຖືກແລ້ວເດີ ຍາດຕິພີ່ນ້ອງ ວ່າເສົາເຮືອນຫຼັງນີ້ແຕ່ລະຫຼັງຫັ້ນນະ ແຕ່ລະຫຼັງທີ່ໄດ້ກ່າວມາຖືກແລ້ວ ວ່າເສົາເຮືອນຫຼັງນີ້ຊື່ວ່າທ້າວບຸນໝັ້ນ, ຄັນໄດຊື່ວ່າທ້າວບຸນຄົງ, ຄາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ຝາເຊັນຊື່ວ່າທ້າວຕັດຊື່, ດັ້ງສະຍົວຄືຊື່ວ່າທ້າວຄຳແຂງ, ເຄື່ອງສະແໜມຊື່ວ່າທ້າວອໍລະໄມ, ອົກໄກ່ຊື່ວ່າທ້າວບຸນໂຮມ, ປ້ານລົມນີ້ຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ. ຖືກແລ້ວພີ່ນ້ອງເອີຍ, ເຮືອນເບິດທຸກຫຼັງນີ້ຍົກຂຶ້ນແລ້ວງາມອ່ອງຕອງຄືທ້າວບຸນໝັ້ນຂວັນຍືນ, ນອນກາງຄືນຊິຝັນດີມີໂຊກ, ນອນກາງເວັນກໍບໍ່ມີໂລຄາມາບັງບຽດ. ນີ້ລະເພິ່ນວ່າເຮືອນແຖບນີ້ແມ່ນເຮືອນອິນພົມຕົກແຕ່ງ, ເຮືອນພະຍາແຖນແບ່ງປັນໄວ້ໃຫ້ເປັນມູນ. ໃຜໄດ້ຂຶ້ນຢູ່ແລ້ວກະຊິຄ້ຳຄູນມູນມັ່ງ, ງົວຄວາຍອ່າງເຕັມຕູບ, ເຂົ້າປູກພຸງເຕັມເລົ້າ, ລ້ຽງລູກເຕົ້າຊິຢູ່ຊຸ່ມຢູ່ເຢັນ. ເຮືອນຫຼັງນີ້ຂຶ້ນມາແລ້ວເຄາະກໍບໍ່ເຫັນ, ເວນກໍບໍ່ໃກ້. ຂຶ້ນມາແລ້ວມີແຕ່ໄດ້ກັບໄດ້, ມີແຕ່ດີກັບດີ. ນີ້ລະເພິ່ນຈຶ່ງວ່າເຮືອນເສດຖີມູນມັ່ງ, ເງິນຄຳເກົ້າກະບຸງ. ພີ່ນ້ອງເອີຍ, ເປັນພໍ່ຊິນພວກເຈົ້າວາດສະໜານຳສົ່ງ, ບຸນຫຼາຍຈຶ່ງໄດ້ມາພໍ້, ບຸນໜ້ອຍແມ່ນບໍ່ເຫັນເຈົ້າເອີຍ. ຖ້າວ່າຍາດຕິພີ່ນ້ອງຊິມາຄ້ຳມາຄູນອີ່ຫຼີ, ຜູ້ຂ້າຂໍຖາມເບິ່ງຍາດຕິພີ່ນ້ອງຕື່ມອີກບາດໜຶ່ງແດ່. ມື້ນີ້ແມ່ຕູ້ໝັ້ນ ແມ່ຕູ້ຍືນເພິ່ນກໍມານຳຢູ່ບໍ່? ມາ. ອັນແມ່ປ້າຮ່າງ ປ້າມີ ປ້າຄູນເພິ່ນກໍມານຳຢູ່ບໍ່? ມາ. ອັນເຈົ້າຂຸນມູນນາຍເຮົາເດ້ ໄດ້ມານຳຢູ່ບໍ່? ໂອ້ ມາ. ເຈົ້າຂຸນມູນນາຍກໍມາ. ໂອ້ ມີແຕ່ຜູ້ຄ້ຳຜູ້ຄູນມາສ້າງມາສາເນາະ. ເອົາ ຄຳວ່າຍາດຕິພີ່ນ້ອງຊິມາຄ້ຳມາຄູນອີ່ຫຼີ ຜູ້ຂ້າຂໍຖາມພໍ່ຕູ້ໃຫຍ່ທັງສອງທັງສີ່ນີ້ກ່ອນ ເພາະວ່າພ້ອມກັນຮັກສາເຮືອນມາດິນດອນຕອນຫຍ້າ. ມື້ຄືນນີ້ກໍໂສກັນຢູ່ວ່າ ໂອ້ ມື້ນີ້ຍາດຕິພີ່ນ້ອງ ໄດ້ຍິນຂ່າວວ່າເພິ່ນຊິມາແຕ່ເມືອງໝັ້ນຄຳທອງ ວ່າຊິມາສ້າງມາສາມາຄ້ຳມາຄູນ. ທັງພໍ່ທັງແມ່ເອີຍ ມື້ນີ້ລູກເຕົ້າລູກຫຼານຍາດຕິພີ່ນ້ອງເຂົາມາແຕ່ ພາກັນມາແຕ່ເມືອງໝັ້ນຄຳທອງ. ເຂົາໄດ້ຍິນຂ່າວວ່າເຮືອນຫຼັງນີ້ດິນຕອນນີ້ ບ່ອນເຮືອນຄ້ຳບ່ອນຄູນ ເພິ່ນເຂົາຮູ້ວ່າເຮືອນຫຼັງນີ້ດິນຕອນນີ້ ເພິ່ນເຂົາໄດ້ຍິນສືບຮູ້ວ່າດິນຕອນນີ້ບ່ອນພະເຈົ້າເພິ່ນກໍ່ ພະດິນ ພະອິນເພິ່ນກໍ່ໃສ່ນ້ຳໃຫ້ນາງນາດນ້ອຍເມກຂະລາແຕ່ງໄວ້ ພະແກ່ນໄທບອກມາວ່າດິນຕອນນີ້ບ່ອນຄ້ຳບ່ອນຄູນ ບ່ອນຮັ່ງບ່ອນມີ ບ່ອນສ້າງບ່ອນສາ. ລູກເຕົ້າລູກຫຼານຈຶ່ງຍາດຕິພີ່ນ້ອງຈຶ່ງພ້ອມກັນມາ. ຄຳວ່າມາຮອດແລ້ວ ເຮົາໄດ້ຖາມເບິ່ງເຄື່ອງເບິ່ງຂອງ ນັບແຕ່ກຸບສ່ອງຟ້າ ຜ້າສ່ອງດາວ ແຫລູກທອງ ມອງລູກກົວ ໃບໄຜ່ມາຕ້ອນຊ້າງ ປາຍ່າງມາຕ້ອນແມວ ຂ້ອຍຍິງຂ້ອຍຊາຍ. ນອກຈາກນັ້ນ ຍາດຕິພີ່ນ້ອງມີເງິນກີບ ເງິນບາດ ເງິນຢູໂຣ ເງິນໂດລາ ລົດວີໂກ້ ປາໂດ ລິດສະລິດເບັນ ເພິ່ນກໍໄດ້ມາເບິດ ພ້ອມຄວາມຢູ່ດີມີແຮງ. ນອກຈາກນີ້ແມ່ຕູ້ໝັ້ນ ແມ່ຕູ້ຍືນ ປ້າຫັງ ປ້າມີ ປ້າຄູນ ເຈົ້າຂຸນມຸນນາຍ ເພິ່ນມາບັກຫຼາຍໆ ເພິ່ນວ່າຊິມາຄ້ຳມາຄູນ ຢາກມາສ້າງມາສາ. ທັງພໍ່ທັງແມ່ເຫັນດີວ່າແນວໃດ? ເຫັນດີ. ໂອ້ ຄັນວ່າລູກຫຼານມາມີໝົດທຸກຄົນແລ້ວ ກໍຊິລະຄົບຖ້ວນຖືກຕ້ອງ ແລ້ວກໍມອບເຮືອນມອບຊານໃຫ້ເຂົາເຈົ້າຊະ ເປັນຂອງເຂົາເຈົ້າຊະ ເຮືອນຊານລານແປ້ນດິນດອນຕອນຫຍ້ານີ້ ມອບໃຫ້ເຂົາເຈົ້າໝົດເລີຍຊະເນາະ. ເອົາ ທາງແມ່ຕູ້ໃຫຍ່ເດ້ເນາະ ເຫັນດີເນາະແມ່ຕູ້ເນາະ. ໂອ້ ເອົາ ຄຳວ່າຍາດຕິພີ່ນ້ອງມາຄົ້ນຄວ້າກັນ ທາງພໍ່ຕູ້ໃຫຍ່ກໍວ່າ ຫ້ວຍ ຄຳວ່າລູກເຕົ້າລູກຫຼານອັນໃດເຂົາມີເບິດ ກໍມອບໃຫ້ເຂົາສ້າງເຂົາສາ ໃຫ້ມັນຮຸ່ງມັນເຮືອງ. ມາຖາມທາງແມ່ຕູ້ໃຫຍ່ທາງພີ້ ຄຳວ່າ ຫ້ວຍ ຄຳວ່າລູກເຕົ້າອັນໃດເຂົາກໍມີເບິດ ກໍມອບໃຫ້ເຂົາຊະ ດິນດອນຕອນຫຍ້າ ໃຫ້ເຂົາເປັນຜູ້ເຈົ້າຂອງເຮືອນຂອງຊານ ເພື່ອເອົາໂຊກເອົາໄຊເອົາຮັ່ງເອົາມີ. ເອົາ ຄຳວ່າຍາດຕິພີ່ນ້ອງ ຫຼືວ່າທັງພໍ່ທັງແມ່ເຫັນດີເອກະພາບແລ້ວ ເຮົາກໍຊິໄດ້ຄອບເຈົ້າພູມເຈົ້າທີ່ເຈົ້າດິນເຈົ້າດອນ. ຖ້າວ່າລູກເຕົ້າຂຶ້ນມາແລ້ວກໍເຮັດໃຫ້ເຂົາຄ້ຳຄູນໜູນຂຶ້ນຮັ່ງມີເປັນເສດຖີ ມີມັ່ງເຮັດອັນໃດກໍໃຫ້ມັນລ່ອງຊອງເນາະພໍ່ເນາະ. ເອົາ ເກັບພາບກ່ອນ ເກັບພາບ ຖ່າຍຕອນຄອບ. ຍາດຕິພີ່ນ້ອງເນາະ ກໍໄດ້ໂສກັນຢູ່ກັບພໍ່ຕູ້ໃຫຍ່ວ່າ ພາກສ່ວນຍາດຕິພີ່ນ້ອງຊິມາຄ້ຳມາຄູນ ຖາມເບິ່ງເພື່ອໃຫ້ມັນຄັກຕື່ມອີກແດ່. ມື້ຄືນນີ້ກໍພີ່ນ້ອງເພິ່ນກໍມາເຂົ້າຄວາມຝັນຢູ່ກໍ ເພິ່ນວ່າຜູ້ຊິມາຄ້ຳມາຄູນນີ້ ຄືວ່າຊື່ໆວ່າທ້າວອັນວິລຸນາ ແລະ ນາງກຸ້ງນາງບຸດຕະຂັນ ແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ພໍ່ຕູ້ໃຫຍ່ມື້ຄືນນີ້ກໍໂສກັນຢູ່ວ່າ ຜູ້ເຂົາຊິມາຄ້ຳມາຄູນເຮືອນ ເພາະວ່າເຮືອນຫຼັງນີ້ມັນເປັນເຮືອນຄ້ຳເຮືອນຄູນ ດິນດອນຕອນຫຍ້າ ບ່ອນຄ້ຳບ່ອນຄູນ ຈຶ່ງວ່າມາໃຫ້ຄວາມຝັນວ່າລູກຫຼານນີ້ຊື່ວ່າແນວນັ້ນແນວນັ້ນ ເຂົາຊິມາເດີ. ເຂົາກໍມາຮອດ ກໍຖືວ່າແມ່ນອີ່ຫຼີພໍ່ຕູ້ໃຫຍ່. ຄຳວ່າແມ່ນແລ້ວ ຖືວ່າມື້ນີ້ກໍຖືວ່າຊິໄດ້ຄອບເຈົ້າພູມເຈົ້າທີ່ເຈົ້າດິນເຈົ້າດອນ. ຖ້າວ່າລູກເຕົ້າລູກຫຼານຢຽບຂັ້ນໄດຂຶ້ນນີ້ຂຶ້ນມາແລ້ວ ໃຫ້ມີໂຊກມີໄຊ ກໍໃຫ້ຄ້ຳໃຫ້ຄູນໃຫ້ຮັ່ງໃຫ້ມີ. ສະນັ້ນຜູ້ຂ້າກໍຊິໄດ້ຄອບເຈົ້າພູມເຈົ້າທີ່ເຈົ້າດິນເຈົ້າດອນຢູ່ໃນສະຖານທີ່ນີ້. ສາທຸ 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 ພຸດທະພຸຄາບູຊາ ທຳມະພຸຄາບູຊາ ສັງຄະພຸຄາບູຊາ ອິມັງ ມາລາ ອັກຄິພິຄັງ ພະໂອ ປຸພັງ ອະຫັງ ກິນເນ ທັດຕະວາ ທິຕິ ກັບພະໂກ ມະຫາປັນໂຍ ທະເລນຕຸ ປິຕະກະລັດຕະນະຕະຍັງ ນິບພານັງ ປະລະມັງ ສຸຂັງ ອະຫັງ ບູເສມິ. ສາທຸເດີ ປູ່ເດີ ເຈົ້າດິນເຈົ້າດອນ ເຈົ້າພູມເຈົ້າທີ່ຢູ່ໃນດິນດອນຕອນຫຍ້າສະຖານທີ່ນີ້ ພ້ອມດ້ວຍແມ່ນາງທໍລະນີຢູ່ໃນດິນດອນຕອນຫຍ້າສະຖານທີ່ນີ້ ຜູ້ຂ້າໄດ້ລ້ຽງພະຫວານລ້ຽງແລ້ວ ເພື່ອຕ້ອນຮັບຍາດຕິພີ່ນ້ອງ. ຮູ້ຍິນຂ່າວວ່າພີ່ນ້ອງຊິມາ ກໍໄດ້ລ້ຽງແມ່ນາງທໍລະນີ ເພື່ອເອົາຄ້ຳເອົາຄູນເອົາຮັ່ງເອົາມີເອົາສ້າງເອົາສາ ລູກເຕົ້າລູກຫຼານເຂົ້າມາຢຽບດິນດອນຕອນນີ້ແລ້ວ ກໍໃຫ້ມີໂຊກມີໄຊ. ສະນັ້ນມາຮອດວັນນີ້ເວລານີ້ດຽວນີ້ ມີຄອບຄົວຂອງທ້າວວິລຸນາ ແລະ ນາງກຸ້ງນາງບຸດຕະຂັນນີ້ ພ້ອມດ້ວຍຍາດຕິພີ່ນ້ອງ ຫຼານນ້ອຍສຸດທິໂຊກເດີ ພ້ອມດ້ວຍຫຼານນ້ອຍ ໂອ້ ຫຼານນ້ອຍ ເຂົ້າມາຄອບຄົວກໍມີລູກມີເຕົ້າມີພີ່ມີນ້ອງເດ້ເນາະ ກັບຫຼານນ້ອຍມາຄ້ຳມາຄູນຕື່ມອີກ ເພື່ອເອົາໂຊກເອົາໄຊ. ສະນັ້ນຂ້າຈຶ່ງໄດ້ມາຄອບ ຖ້າວ່າລູກເຕົ້າລູກຫຼານຍາດຕິພີ່ນ້ອງຂຶ້ນມາແລ້ວ ກໍໃຫ້ມີໂຊກມີໄຊ ໃຫ້ຄ້ຳໃຫ້ຄູນໃຫ້ຮັ່ງໃຫ້ມີເປັນເສດຖີມີມັ່ງ ຄິດອັນໃດທຳອັນໃດໃນຕໍ່ໜ້າ ຂໍໃຫ້ໄດ້ດັ່ງສົມປາດຖະໜາທຸກສິ່ງທຸກຢ່າງ. ອີກອັນໜຶ່ງ ຍາດຕິພີ່ນ້ອງ ດິນດອນຕອນຫຍ້າສະຖານທີ່ນີ້ ເຮືອນຊານບ້ານຊ່ອງຫຼັງນີ້ມີຫຼາຍຫຼັງ. ຖ້າວ່າລູກເຕົ້າທັງສອງ ຖ້າວ່າລູກເຮັດທຸລະກິດ ເຮັດໂຮງແຮມ ລູກຈະຮຸ່ງເຮືອງເຫຼືອງເຫຼື້ອມຄ້ຳຄູນຂຶ້ນ ຈະຮັ່ງຈະມີເປັນເສດຖີມີມັ່ງ ພີ່ນ້ອງປ້ອງປາຍຈະໄດ້ເບິ່ງບຸນສົມພານ. ເພາະວ່າເຮືອນຫຼັງນີ້ມັນມີຫຼາຍຫຼັງເດ້ລູກ ຖ້າຫຼາຍຫຼັງຊິ ຖ້າວ່າລູກເຮັດໂຮງແຮມຫັ້ນນະ ຈະຮັ່ງມີເປັນເສດຖີມີມັ່ງ ອຸດົມສົມບູນໄປດ້ວຍຊັບສິນ ແລະ ເງິນຄຳກຳແກ້ວ ເງິນຄຳຈະໄຫຼມາເທມາເດີລູກເດີ. ຖ້າວ່າລູກເຮັດທຸລະກິດ ເອົາ ສະນັ້ນຜູ້ຂ້າແຕ່ງຂັນນີ້ຄອບແລ້ວ ກໍຂໍເຊີນຍາດຕິພີ່ນ້ອງຂຶ້ນມາ ເຈົ້າຂອງເຮືອນຂຶ້ນມາເພື່ອເປັນສິລິມົງຄຸນ. ເອົາ ມີຄົນໜຶ່ງມາລ້າງຕີນເພື່ອເປັນສິລິມົງຄຸນແດ່ ເອົາຫຼານນ້ອຍແດ່ ຫຼານເດ້ ເອົາ ຫຼານນ້ອຍເພິ່ນຂຶ້ນມາລ້າງໃຫ້ມັນເປັນມົງຄຸນລູກ. ເອົາຕີນໜຶ່ງຢຽບຍ່າ. ເທື່ອລະຂ້າງ ເທື່ອລະຂ້າງ. ຊອກໃສ່ຢຽບເທື່ອລະຕີນກໍໄດ້ລູກ. ຈັບ ຈັບຕົ້ນໄມ້ລູກ. ຕັກໂອໃສ່ນ້ຳແລ້ວກໍບິດໆໃສ່. ຢຽບຫຍ້າ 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 ຢຽບຫຍ້າ. ເອົາໃສ່ອີກລູກ ເອົາໃສ່ອີກ ໃສ່. ເອົາລະ ເອົາຕິດໃສ່ ເອົາຕິດໃສ່ລູກ. ເອົາ ເຂົາມີໃສ່ແລ້ວຕ້ອງມີຄ່າຈ້າງເນາະ ຕ້ອງມີຄ່າຈ້າງໃຫ້ຫຼານເນາະ ມີຄ່າຈ້າງ. ນັ້ນລູກ ເພາະວ່າມື້ນີ້ເປັນມື້ມງ ຈ້າງລູກຈ້າງຫຼານ ຄື ເພື່ອເອົາຄຳມງຄຸນ ເພື່ອເອົາໂຊກເອົາໄຊ ມື້ນີ້ເປັນມຸງຄຸນ ເອົາໂຊກເອົາໄຊໄດ້ລ້າງຕີນ ເອົາທິດກ່ອນ ເອົາທິດກ່ອນ ເພື່ອເອົາຄຳມງຄຸນ. ເອົາ ເຊີນ ຍາດຕິພີ່ນ້ອງ ເຊີນ ເຊີນທັງພໍ່ທັງແມ່. ເຊີນເລີຍ ຍາດຕິພີ່ນ້ອງ ຂຶ້ນມາເລີຍ. ໃສ່ຕູ້ເລີຍບັດນີ້. ຢ່າລືມບາບີຄິວເດີ ມາແລ້ວເດີ. ເຊີນຂຶ້ນມາເບິດທຸກຄົນເດີ ບັດນີ້ເດີ. ເຂົ້າມາພີ່ນ້ອງ. ເຂົ້າໄປໃນໄວ້ ເຂົ້າໄປໃນຫ້ອງ. ເພາະວ່າຜູ້ຂ້າຊິໄດ້ຖາມກ່ອນ ອຸລຸງໄປຫາຫົວເບົາຍາວນີ້ ຫາງໜ້າ ເບົານາງ ເອົາມາ ເອົາ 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 ບ່ອນຖົງເງິນແລ່ນມາຫ້ອຍ ຄ່ອຍຂ້າແລ່ນບໍ່ຫົກ ບ່ອນມືບໍ່ຢາກຈະເວົ້າ. ຢາກໃຫ້ຫົວເອົາປະສົມເອີຍ. ແມ່ໃຫຍ່ໄປ ໃຫ້ພີ່ເດີ ຊິໄດ້ໄຫວ້ພະເດີ. ໄປ ເຂົ້າໄປ ນີ້ເຈີອະໄລກໍໃຫ້. ເອົາ ຖາມຍາດຕິພີ່ນ້ອງແດ່ວ່າ ອຸລຸງຄືຫາງໝູນີ້ເອົາບໍ່? ບໍ່ ລູກຍັບຂຶ້ນ ຍາວນີ້ຫາງໜ້ານີ້ເອົາບໍ່? ບໍ່ ຫາງໝູນີ້ເອົາບໍ່? ງາງງງາງອອຍເອົາບໍ່? ໄປນອກທີ່ເຮົານະ ໄປໃຫ້ເຈົ້າເຂົ້າໄປ ເຈົ້າກໍເຂົ້າກໍ